ສາມັກຄີກັນໄວ້ ສົ່ງພະລັງຄວາມຫ່ວງໃຍ ຢ່າຖິ້ມກັນເດີ້ ພີ່ນ້ອງລາວ ໃຫ້ໂຮມກັນເຂົ້າ ບໍ່ວ່າເຈົ້າຈະຢູ່ໃສ ຢ່າຖິ້ມກັນເດີ້ ຢ່າລືມໄຫຼ ສາມັກຄີກັນໄວ້ ສົ່ງພະລັງຄວາມຫ່ວງໃຍ ໂອບກອດຫົວໃຈເປື້ອນຕົມ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ພົບກັບລາຍການພິເສດສົ່ງກຳລັງໃຈໄປອັດຕະປື. ທ່ານຜູ້ຊົມທີ່ເຄົາລົບ, ດັ່ງທີ່ຫຼາຍໆທ່ານກໍຮູ້ແລ້ວ, ວັນທີ 23 ເດືອນກໍລະກົດ ເປັນວັນທີ່ພວກເຮົາທົ່ວທັງປະເທດພາກັນມີຄວາມໂສກເສົ້າເສຍໃຈໃຫ້ແກ່ພີ່ນ້ອງຂອງພວກເຮົາຢູ່ທີ່ເມືອງສະໜາມໄຊ ແຂວງອັດຕະປື ເນື່ອງຈາກວ່າເກີດໄພພິບັດຢ່າງຮ້າຍແຮງ ແລະ ກະໃນປັດຈຸບັນນີ້ກະບໍ່ແມ່ນວ່າປະຊາຊົນທົ່ວທັງປະເທດຂອງພວກເຮົາພາກັນນິ່ງດູດາຍ ຫຼືວ່າບໍ່ໄດ້ໃສ່ໃຈ, ແຕ່ຖ້າໄດ້ຕິດຕາມລາຍການພວກເຮົາມາແລ້ວ ທ່ານກໍຈະໄດ້ຮ້ອງຢ່າງເປັນສຽງດຽວກັນວ່າ ໂອ້ ນີ້ຫວາ ນ້ຳໃຈຂອງຄົນລາວ. ນີ້ແຫຼະ ພວກເຮົາເຫັນແລ້ວວ່ານ້ຳໃຈຂອງຄົນລາວຂອງພວກເຮົາທົ່ວທັງປະເທດ, ທັງເໜືອທັງໃຕ້ ແລະ ນອກຈາກນັ້ນກໍແມ່ນປະເທດເພື່ອນບ້ານ ຫຼືວ່າພີ່ນ້ອງຂອງພວກເຮົາຢູ່ທີ່ຕ່າງປະເທດ. ໃນເມື່ອຮູ້ຂ່າວແລ້ວກໍແມ່ນວ່າມີຄວາມສົນໃຈຢາກຈະຊ່ວຍເຫຼືອແບ່ງເບົາຄວາມທຸກສຸກຂອງພີ່ນ້ອງຊາວລາວຂອງພວກເຮົາຢູ່ທາງເມືອງສະໜາມໄຊ ແຂວງອັດຕະປື. ນອກຈາກຈະເປັນວັດຖຸສິ່ງຂອງທີ່ສົ່ງໄປແລ້ວ, ເງິນຄຳກຳແກ້ວກໍແລ້ວ, ນອກຈາກນັ້ນກໍແມ່ນວ່າຍັງມີກຳລັງແຮງຕ່າງໆທີ່ເຂົ້າໄປສົມທົບ, ເພາະວ່າທັງໜ່ວຍງານຄະນະກຳມະການຢູ່ທາງແຂວງອັດຕະປື ເພິ່ນຍັງຕ້ອງການຫຼາຍພາກສ່ວນທີ່ຈະມາຊ່ວຍກັນ, ບໍ່ວ່າຈະເປັນດ້ານການຈັດອາຫານ ຫຼືວ່າດ້ານສິ່ງຂອງ ຫຼືວ່າດ້ານກຳລັງແຮງຕ່າງໆ. ອັນນີ້ກໍແມ່ນວ່າ ແມ່ນນ້ຳໃຈຂອງຄົນລາວເຮົານັ້ນເອງ. ແລະ ມື້ນີ້ທາງລາຍການພິເສດຂອງພວກເຮົາກໍຈະໄດ້ສົນທະນາກັບພາກສ່ວນໜຶ່ງທີ່ເພິ່ນກໍແມ່ນວ່າໄດ້ມີຈິດໃຈເລື່ອງການເຮັດການກຸສົນກັນຢູ່ແລ້ວ, ເລື່ອງຄວາມຊ່ວຍເຫຼືອກັນຢູ່ແລ້ວ, ບໍ່ວ່າຕັ້ງແຕ່ໄພພິບັດອັນນີ້ເນາະ, ນອກຈາກຈະເປັນຍາມໜາວ, ຕ້ານໄພໜາວບໍ ຫຼືວ່າຕ້ານໄພແຫ້ງແລ້ງ, ມີຫຼາຍສາລະພັດຢ່າງ. ແຕ່ວ່າການທີ່ຈະຕັດສິນໃຈເຮັດໄດ້ນັ້ນກໍແມ່ນວ່າຕ້ອງມີຄວາມມັກ ແລະ ກໍມີຄວາມສັດທາໃນດ້ານນີ້ ຈຶ່ງສາມາດເຮັດໄດ້. ແລະ ມື້ນີ້ຂ້າພະເຈົ້າຢູ່ກັບທ່ານ ດຣ ສົມພະວັນ ເສິກປັນຍາ ຊຶ່ງເພິ່ນກໍແມ່ນເປັນທີ່ປຶກສາດ້ານອິດສະຫຼະດ້ານການພັດທະນາຊຸມຊົນນັ້ນເອງ. ສະບາຍດີ. ສະບາຍດີ. ເຈົ້າ ມີໄລ ຂໍເລີ່ມຕົ້ນກັນກ່ອນ ກ່ອນທີ່ພວກເຮົາຈະໄປກ່ຽວກັນກັບວຽກງານທີ່ເຮົາຈະໄດ້ໄປຊ່ວຍທາງເມືອງສະໜາມໄຊ ແຂວງອັດຕະປື, ຂໍເລີ່ມຕົ້ນໄດ້ວ່າ ກ່ອນໜ້ານີ້ແມ່ນທ່ານໄດ້ເຮັດຫຍັງມາກ່ອນແລ້ວ? ທີ່ຈິງຂ້າພະເຈົ້າໄດ້ເຮັດວຽກງານພັດທະນາຊຸມຊົນມາ 20 ກວ່າປີ ຢູ່ໃນອົງກອນຊ່ວຍເຫຼືອສາກົນ ແລ້ວກໍຢູ່ໃນ ອັນສຳຄັນແມ່ນຢູ່ໃນອົງການສະຫະປະຊາຊາດ ຄືອົງການອະນາໄມໂລກ 13 ປີ. ນອກຈາກນັ້ນກໍໄດ້ເປັນທີ່ປຶກສາດ້ານການອະນຸລັກປ່າໄມ້ ອະນຸລັກສັດນ້ຳສັດປ່າ ແລະ ສິ່ງແວດລ້ອມ. ແລ້ວກໍວຽກງານຫຼັກໆກໍຄືການພັດທະນາຊຸມຊົນ, ຟື້ນຟູຊີວິດການເປັນຢູ່ຂອງຊາວບ້ານ ທີ່ໄດ້ຮັບຜົນກະທົບຈາກຫຼາຍໆໂຄງການກໍ່ສ້າງ. ເຈົ້າ. ອັນນີ້ເປັນສິ່ງທີ່ຂ້າພະເຈົ້າໄດ້ເຮັດມາໃນໄລຍະຜ່ານມາ. ເຈົ້າ. ແລ້ວກໍການ ອັນນ່າ ເລີ່ມຄືວ່າມີດ້ານ ອັນຫຍັງເກາະ ຍາມໜາວ ຫຼືວ່າຄືໄດ້ຍິນຂ່າວວ່າຍາມໜາວເຮົາກໍມີການລະດົມກັນໄປຊ່ວຍເຫຼືອແບບໃດ? 2-3 ປີມານີ້ລະດູໜາວ ໂດຍສະເພາະພາກເໜືອ ໄດ້ລະດົມຈາກຜູ້ໃຈບຸນ ເຊັ່ນວ່າ ເສື້ອຜ້າອາພອນ ຜ້າຫົ່ມ ເກີບ ຈັ່ງຊີ້ນະ. ເຈົ້າ. ຄືປີ 2 ປີຜ່ານມາ ຂ້າພະເຈົ້າໄດ້ໄປ ໄດ້ເງິນກໍບໍ່ແມ່ນໜ້ອຍເດ້ ຕົວຢ່າງໄປແຂວງຫົວພັນ ຊຽງຂວາງນີ້ ຂ້າພະເຈົ້າລະດົມທຶນໄດ້ເກືອບ 100 ລ້ານເດ້. ໂອ້ ສຳລັບຊື້ເຄື່ອງພວກນີ້. ແລ້ວກະຕອນໄປແຂວງ ປີນີ້ໄປແຂວງຫົວພັນກໍໄດ້ 70 ກວ່າລ້ານ. ໂອ້ ແລ້ວກໍໄປຜົ້ງສາລີກໍ 100 ກວ່າລ້ານ. ຊຶ່ງພາຍໃຕ້ການນຳຂອງພະອາຈານ ເວດມະເສໄນ ຮອງປະທານ ອພສ ສູນກາງ ພະມະຫາບຸນທະວີ ປະສິດທິສັກ ແລະ ຜູ້ໃຈບຸນ ເຊັ່ນວ່າແມ່ໄກສອນ ແມ່ຄຸນມີ ແລະ ຜູ້ອື່ນໆ ຈາກນະຄອນຫຼວງວຽງຈັນ ແລ້ວກໍຈາກແຂວງວຽງຈັນ. ແປວ່າການເດີນທາງໄປນີ້ເປັນຈັ່ງໃດ? ມີຄວາມຫຍຸ້ງຍາກຈັ່ງໃດກັນແດ່? ເຮົາໄປແມ່ນກໍມີຄວາມຫຍຸ້ງຍາກຢູ່ເນາະ ໄປພາກເໜືອເນາະ ລົດມັນຂຶ້ນພູລົງຫ້ວຍ. ແມ່ນແລ້ວ. ອາກາດມືດ ພາເມກໝອກໄປ ແມ່ນ ໜາວອີ່ຫຼີເດ້. ປີນີ້ຮູ້ສຶກວ່າມັນ ຢາກວ່າຕິດລົບເນາະ ບ້ານເຮົາທາງພາກເໜືອ. ແມ່ນ. ອັນນີ້ພວກເຮົາກໍໄປຮອດ ອັນຜູ້ເຖົ້າໆໄປນຳກັນນະ ກໍມີຫຼາຍຄົນ ປູ່ເວດແດ່ ພີ່ນ້ອງທາງແຂວງວຽງຈັນແດ່ ທາງນະຄອນຫຼວງນີ້ ເກືອບຈະວ່າ 30 ກວ່າຄົນໄປເນາະ. ເພິ່ນກໍຕັດສິນໃຈໄປ ເຖິງແມ່ນຊິຫຍຸ້ງຍາກກໍຢ່າ ເພິ່ນໄດ້ໄປພົບລູກຫຼານຜູ້ທີ່ຂາດແຄນຢູ່ໃນຊົນນະບົດນັ້ນນະ. ຖືກແລ້ວ. ໜາວສັ່ນຢູ່ ເກີບຊິໃສ່ ເສື້ອໃສ່ກໍບໍ່ມີ. ອັນໜຶ່ງ ຂ້າພະເຈົ້າໄດ້ໄປເຫັນເດັກນ້ອຍຢູ່ແຂວງອຸດົມໄຊ ບ້ານເຜົ່າມົ້ງ ໜາວສັ່ນໝວກ ເດັກນ້ອຍຊິເປັນໂປລິໂອມາແຕ່ກຳເນີດ ລໍ້ນັ່ງກໍບໍ່ມີ. ເຈົ້າ ຂ້າພະເຈົ້າກັບມາເຖິງວຽງຈັນປັບ ສົ່ງທາງເຟສບຸກຫາໝູ່ ກໍໝູ່ຕອບມາປັບວ່າມີລໍ້ ເຮົາຍິນດີໃຫ້. ອັນນີ້ເຮົາໄດ້ກັບຄືນໄປຊ່ວຍເຫຼືອເຂົາ ເປັນເລື່ອງທີ່ພູມໃຈຫຼາຍ. ກຳລັງແຮງທີ່ຊ່ວຍຜ່ານມາ ຈະເປັນຕົ້ນແມ່ນວ່າ ໂດຍສະເພາະເຮົາຈະໄປຊ່ວຍໃນຍາມໜາວແດ່ ຫຼືວ່າໄປຊ່ວຍໃນຍາມມີຄວາມຕ້ອງການເນາະ. ແມ່ນ ໃນການລະດົມທຶນຂອງພວກເຮົານີ້ຍາກບໍ່? ມັນບໍ່ງ່າຍເດ້ ເພາະວ່າມັນບໍ່ງ່າຍ. ເຈົ້າ ເພາະວ່າອີກອັນໜຶ່ງກໍຄື ເຂົາຊິເຊື່ອເຮົາໄດ້ຈັ່ງໃດ? ເຮົາບໍ່ແມ່ນອົງກອນເນາະ. ແມ່ນ ເຮົາບໍ່ແມ່ນອົງກອນ ຄວາມເຊື່ອໝັ້ນຈະມີຂະໜາດໃດເນາະ? ແມ່ນ ສົມມຸດວ່າ ເຮົາໂຕໂດດໆ ແລະຄົນເຂົາເຈົ້າໃຫ້ການຊ່ວຍເຫຼືອ ເຂົາເຈົ້າຊິມາໃຫ້ການຊ່ວຍເຫຼືອສະມາຄົມ ມູນນິທິ ຫຼືອົງການຈັດຕັ້ງຕ່າງໆ ແມ່ນບໍ່? ອັນນີ້ຂ້າພະເຈົ້າຜູ້ດຽວໂດດໆ ໄປເວົ້າກັບໝູ່ຜູ້ນັ້ນ ໄປເວົ້າກັບໝູ່ຜູ້ນີ້ ສົ່ງເຟສບຸກແດ່ ບາງຄົນບໍ່ເຫັນໜ້າ ບໍ່ເຄີຍຮູ້ຈັກກັນ ກໍຊ່ອຍມາ. ອັນນີ້ບໍ່ຮູ້ຈັກວ່າເປັນພອນສະຫວັນຂອງຂ້າພະເຈົ້າ ຫຼືເປັນນຳຄວາມຈິງໃຈ ແລະກໍຄວາມຊື່ສັດຂອງຂ້າພະເຈົ້າຕໍ່ສັງຄົມບໍ່ ກໍບໍ່ຮູ້. ຫຼືວ່າເຂົາເຈົ້າກໍອາດຈະເຄີຍເຫັນ ເພາະວ່າບາງເທື່ອພາບຂອງເຮົາຈະໄປຢູ່ໃນເຟສບຸກຂອງໝູ່ ໝູ່ຕໍ່ໝູ່ ແລ້ວກໍຊິບາງຜູ້ທີ່ຕ້ອງການຢາກຈະເຮັດຢູ່ແລ້ວ ຕ້ອງໄດ້ສຶກສາ ຕ້ອງໄດ້ສຶກສາວ່າແມ່ນແທ້ບໍ່ ຜູ້ນີ້ເຮັດນີ້ແທ້ບໍ່ ແທ້ບໍ່ ກໍຖາມຈາກໝູ່ຄູ່ ຜູ້ ບາງຄັ້ງເຮົາເປັນໝູ່ຕໍ່ໝູ່ ຢູ່ໃນເຟສກໍອາດຈະເຫັນພາບຂອງເຮົາທີ່ໄດ້ການເຄື່ອນໄຫວ ໄດ້ເຮັດຕົວຈິງ. ອີກຢ່າງໜຶ່ງກໍຄືພວກຢູ່ຝຣັ່ງຈັ່ງຊີ້ນະ ໂອນເງິນມາໃຫ້ຂ້າພະເຈົ້າຜ່ານເວສເທີນຢູນຽນ ຜູ້ຢູ່ອາເມລິກາຈັ່ງຊີ້ນະ ໂອນເງິນມາໃຫ້ຂ້າພະເຈົ້າ ບາງຄົນຂ້າພະເຈົ້າບໍ່ເຄີຍເຫັນມາກ່ອນ ພຽງແຕ່ຮູ້ກັນໃນເຟສບຸກ ຕົວຢ່າງພໍ່ພູວົງຊີ້ ໂອນມາເທື່ອລະ 300 ຢູໂຣ ທັງທີ່ບໍ່ເຄີຍເຫັນໜ້າ ບໍ່ຮູ້ຈັກກັນ ໄລ່ສາຍເລືອດກໍບໍ່ເຖິງກັນຊີ້ນະ. ເຮົາກໍງົງວ່າ ເປັນຫຍັງເພິ່ນຈຶ່ງເຊື່ອເຮົາ ທັງໆທີ່ພີ່ນ້ອງເພິ່ນກໍມີ ເປັນຫຍັງເພິ່ນບໍ່ໃຫ້. ແລະການເຮັດໃນຂອງເຮັດການກຸສົນເນາະ ຫຼືວ່າຊ່ວຍເຫຼືອຊຸມຊົນຈັ່ງຊີ້ ແມ່ນປັດຈຸບັນນີ້ຖາມໄດ້ວ່າ ທ່ານເຮັດເປັນຄົນດຽວ ຫຼືວ່າເຮັດເປັນໝູ່ຄະນະກັນຈັ່ງໃດ? ໃນຕົວຈິງແລ້ວຂ້າພະເຈົ້າຄົນດຽວ ແຕ່ມີໝູ່ຢູ່ເບື້ອງຫຼັງຊ່ວຍຄິດເນາະ ໝູ່ລຸ້ນອຸດົມວິຈານລຸ້ນ 79 80 ນີ້ແຫຼະ ບໍ່ວ່າຊິເປັນສະຫາຍປະກາດສິດ ຈັນທະປັນຍາ ຮອງປະທານສະມາຄົມບໍລິຫານອາຫານຈັ່ງຊີ້ນະ ຫຼືວ່າສະຫາຍທອງສະຫວັນ ສຸລິຍະມາດ ປະທານສະມາຄົມອຸດສາຫະກຳໄວລາວ ສະຫາຍວຽງທອງ ປັດຈຸບັນນີ້ເປັນອັນບັນນາທິການໜັງສືພິມທຸລະກິດການຄ້າຊີ້ນະ ຮອງສາດສະດາຈານບຸນທົບ ຮອງສາດສະດາຈານຟອງສະໝຸດຈັ່ງຊີ້ນະ ພວກຢູ່ ມຊ ເຂົາເຈົ້າຊິຄິດຄວາມຫຼາກຫຼາຍໃຫ້ເຮົາໄດ້ມີໂອກາດຄິດວ່າເປັນຫຍັງ ເຮັດຈັ່ງໃດ ມັນຊິເປັນຜົນກະທົບຈັ່ງໃດ ອັນໃດຕ່າງໆ ໝູ່ຄິດຊ່ອຍ ແລ້ວກໍມີແມ່ໄກສອນຈັ່ງຊີ້ນະ ບົວຫອມ ມີແມ່ຄຸນມີຊີ້ນະ ມີນ້ອງອັນນາ ສີມີໄຊຊີ້ນະ ຍັງມີເອື້ອຍອັນນາ ດາລີວັນ ສິດປະໄຊ ທີ່ໃຫ້ການສະໜັບສະໜູນບໍລິສັດພູເງິນທີ່ເພິ່ນຜະລິດເຂົ້າປອດສານເຄມີນີ້ນະ. ເຈົ້າ ເຈົ້າ ເພິ່ນກໍຊ່ວຍ ກໍຄອບຄົວການນຳເຮົາເນາະ. ອັນນີ້ອີກຜູ້ໜຶ່ງທີ່ໃຫ້ການສະໜັບສະໜູນນະປັດຈຸບັນນີ້. ເຈົ້າ. ຂໍອະນຸຍາດເອີ່ຍນາມເນາະ. ໄດ້ ໄດ້ ໄດ້. ຂ້າພະເຈົ້າໄດ້ເຫັນຄອບຄົວການນຳ ໂດຍສະເພາະແມ່ນເອື້ອຍນາລີ ຂໍອະນຸຍາດເອີ່ຍນາມເອື້ອຍນາລີຊະ. ເຈົ້າ ເຈົ້າ. ເພິ່ນນັ້ນຮູ້ສຶກວ່າເປັນແບບຢ່າງໃຫ້ຂ້າພະເຈົ້າໄດ້ເດີນຕາມເສັ້ນທາງ ມີກຳລັງໃຈ ມີກຳລັງໃຈ. ເຖິງວ່າເພິ່ນຊິເປັນພັນລະຍາການນຳລະດັບສູງຂອງປະເທດ ເພິ່ນໄປທຸກພື້ນທີ່ໃນເຂດຊົນນະບົດຫ່າງໄກ ໃນການມອບເຄື່ອງຊ່ວຍເຫຼືອເດັກນ້ອຍຍາກຈົນໃນຊົນນະບົດ ບໍ່ວ່າຊິເປັນການໃຫ້ອຸປະກອນການສຶກສາ ເສື້ອຜ້າອາພອນ ການສ້າງໂຮງຮຽນໃນເຂດຫ່າງໄກສອກຫຼີກ ເຮົາກໍໄດ້ເຫັນຜົນງານເພິ່ນມາ. ອັນນີ້ເຮົາວ່າຄວນຊິຮຽນຮູ້ນະ ແມ່ນ ຄວາມເປັນແບບຢ່າງຂອງການນຳລະດັບສູງ ວ່າເພິ່ນເຖິງຊິມີພາລະຫຍຸ້ງຍາກສ່ຳໃດ ເພິ່ນກໍຄິດວ່າປະຊາຊົນຕ້ອງມາກ່ອນ. ແມ່ນ ທີ່ຂ້າພະເຈົ້າເຫັນແມ່ນ ຜູ້ນີ້ຂ້າພະເຈົ້າຍອມຮັບວ່າຂ້າພະເຈົ້າຖືເປັນ ສັດທາໃນນ້ຳໃຈຂອງເພິ່ນຢູ່ແລ້ວ. ແມ່ນໆ ເຈົ້າ ທີ່ເຮັດໃຫ້ຂ້າພະເຈົ້າຕ້ອງລະດົມໃຫ້ໄດ້ເພື່ອໄປຊ່ວຍເຫຼືອທຸກພື້ນທີ່ທີ່ຂ້າພະເຈົ້າເທົ່າທີ່ສາມາດຊ່ວຍໄດ້. ທ່ານຜູ້ຊົມທີ່ເຄົາລົບ, ໃນຂະນະນີ້ກໍແມ່ນສົນທະນາກັບທ່ານ ສົມພະວັນ ເສິກປັນຍາເນາະ, ຊຶ່ງກໍເປັນທີ່ປຶກສາອິດສະຫຼະດ້ານການພັດທະນາຊຸມຊົນ, ຊຶ່ງກໍແມ່ນອັນນີ້ພໍຕັ້ງແຕ່ຄ່າວໆເລີ່ມຕົ້ນທີ່ຄວາມເປັນມາຂອງເພິ່ນ ວ່າເພິ່ນແມ່ນຊ່ວຍສັງຄົມແບບໃດ, ເພິ່ນແມ່ນເລີ່ມມີຄວາມຕັດສິນໃຈສູງທີ່ຢາກຈະຊ່ວຍສັງຄົມ ກໍຄືເປັນພໍຄ່າວໆ. ແຕ່ວ່າຫຼັກໆແລ້ວກໍຄື ເພິ່ນກໍເຄີຍໄດ້ຊ່ວຍຊຸມຊົນມາຫຼາຍມາແລ້ວ, ເພາະວ່າທາງດ້ານສິ່ງແວດລ້ອມເພິ່ນກໍມັກຮັກ, ທາງດ້ານຊ່ວຍເຫຼືອສັງຄົມເພິ່ນກໍມັກຮັກ. ຈິດໃຈອັນນີ້ນະຝັງຢູ່ໃນຫົວໃຈຢູ່ແລ້ວ, ການຕໍ່ເນື່ອງກໍຈະມີຈັ່ງໃດກັນ. ພວກເຮົາຈະພັກກັນກ່ອນ, ຈາກນັ້ນພວກເຮົາຈະມາສົນທະນາກັນຕໍ່ ກ່ຽວກັບທີ່ເພິ່ນໄດ້ໄປລົງທີ່ເມືອງສະໜາມໄຊ ແຂວງອັດຕະປື ແລະ ນຳພາອາສາສະໝັກຂອງເຮົາໄປເຮັດຫຍັງ. ອີກຈັກໜ້ອຍພົບກັນ. ຢ່າຖິ້ມກັນເດີ ພີ່ນ້ອງລາວ. ເດີ ຢ່າລືມໄລ່ ສາມັກຄີກັນໄວ້ ສົ່ງພະລັງຄວາມຫ່ວງໃຍ ໂອບກອດຫົວໃຈເປື້ອນຕົມ. ທ່ານຜູ້ຊົມທີ່ເຄົາລົບ, ທ່ານກຳລັງຕິດຕາມຮັບຊົມລາຍການພິເສດສົ່ງກຳລັງໃຈໄປອັດຕະປື ແລະ ຕອນນີ້ຂ້າພະເຈົ້າແມ່ນສົນທະນາຢູ່ກັບທ່ານ ດຣ. ສົມພະວັນ ເສິກປັນຍາ ຊຶ່ງເພິ່ນກໍແມ່ນວ່າໄດ້ເລົ່າຄວາມເປັນມາຄ່າວໆ ກ່ອນທີ່ເພິ່ນຈະເລີ່ມຊ່ວຍສັງຄົມ ແລະ ກໍເລີ່ມຊ່ວຍມາຕໍ່ເນື່ອງເປັນໄລຍະໆມາ ແລະ ບັດນີ້ນະ ພວກເຮົາກໍຈະມາຮູ້ກ່ຽວກັບທີ່ພວກເຮົາມີຂ່າວໆກັນຢູ່ທີ່ເມືອງສະໜາມໄຊ ແຂວງອັດຕະປື ແຕ່ວ່າເພິ່ນໄປເຮັດຫຍັງ ແລະ ເພິ່ນສົ່ງກຳລັງໃຈໄປຈັ່ງໃດ ເພິ່ນເດີນທາງໄປຫຍັງ ພວກເຮົາຈະເຂົ້າລາຍການກັນຕໍ່ເລີຍ. ບັດນີ້ພວກເຮົາຢາກຈະຮູ້ເລີຍວ່າ ໃນເມື່ອເກີດມີໄພພິບັດຢ່າງຮ້າຍແຮງເນາະ ຢູ່ທີ່ເມືອງສະໜາມໄຊ ແຂວງອັດຕະປື ຫຼາຍພາກສ່ວນກໍແມ່ນວ່າສົ່ງກຳລັງໃຈໄປທີ່ອັດຕະປືກັນເຮົາແລ້ວ ແລ້ວພາກສ່ວນຂອງທ່ານເດ ເປັນຈັ່ງໃດ ມາການຕັດສິນໃຈນີ້ວ່າໄປຊ່ວຍນີ້ຊ່ວຍຈັ່ງໃດ ລະດົມກັນຈັ່ງໃດ? ຄືວັນທີ 23 ເຈົ້າ ຂ້າພະເຈົ້າໄດ້ໂທລະສັບຫາໝູ່ທີ່ເຮັດວຽກຢູ່ເຂື່ອນເຊນ້ຳນ້ອຍ ວ່າເຫດການເປັນຄືແນວໃດ ໄດ້ຍິນຂ່າວສະພັດວ່າ ວ່ານ້ຳຖ້ວມ ນ້ຳຊິຖ້ວມ ມັນແມ່ນຈິງບໍ່? ລົມກັນບຶດດຽວ 8 ໂມງເຄິ່ງ ມີຂ່າວແຜ່ສະພັດອອກມາວ່າ ອັນເຂື່ອນກັນ ຄູກັນນ້ຳເນາະ ເພື່ອເກັບກັກນ້ຳໃສ່ອ່າງທີ່ເປັນເຊນ້ຳນ້ອຍ ໄດ້ພັງແລ້ວ. ເວລານັ້ນຂ້າພະເຈົ້າຕົກສະເຫງົ້ ແລ້ວກະຕື່ນເຊົ້າມາແຕ່ເຊົ້າ ຂ້າພະເຈົ້າໄດ້ຂ່າວຫຼາຍໆຢ່າງ ກໍເລີຍໂທຫາໝູ່ວ່າ ໝູ່ຊິຄິດແນວໃດ? ດຽວນີ້ເກີດໄພພິບັດແລ້ວທາງອັດຕະປື ພວກເຮົາຄິດແນວໃດ? ໝູ່ກໍບອກວ່າລະດົມເລີຍ ແຕ່ເຮົາກໍເລີຍວ່າ ຄັນຊິລະດົມເລີຍນີ້ ມັນຊິເປັນໄປໄດ້ແນວໃດ? ເພາະວ່າຫຼາຍຄົນກໍກຳລັງຄິດຮອດ ກໍເລີຍຕັດສິນໃຈໄປຖາມພະອາຈານບຸນທະວີ ປະສິດທິສັກ ໃຫ້ເພິ່ນມີຄຳເຫັນວ່າ ອາຈານ ຂ້ານ້ອຍຢາກລະດົມທຶນໄປທາງອັດຕະປືນີ້ ອາຈານພໍຊິມີທິດທາງຄິດຊ່ອຍຂ້ານ້ອຍໄດ້ບໍ່? ເພິ່ນກໍບອກວ່າ ເພິ່ນກໍນິ່ງຢູ່ໜ້ອຍໜຶ່ງ ເພິ່ນກໍບອກວ່າ ເຮັດກໍດີໄດ໋ ເພື່ອສັງຄົມ ແລະ ເພື່ອຊ່ວຍເຫຼືອຜູ້ເຂົາເຈົ້າກຳລັງຖືກຜົນກະທົບຢ່າງຮ້າຍແຮງໃນປັດຈຸບັນນີ້. ຂ້າພະເຈົ້າກໍຂັບ ຕື່ນເຊົ້າມາ ຂ້າພະເຈົ້າກໍຮີບຂັບລົດໄປຫາໝູ່ ວ່າດຽວນີ້ເຮົາຊິລະດົມທຶນແລ້ວໃດ໋ ໝູ່ເຮັດແນວໃດ? ໝູ່ກໍບອກວ່າເອົາເລີຍ ວ່າຊັ້ນ ທັງພວກສິດເກົ່າອຸດົມວຽງຈັນ 79 80 ນີ້ ເຮົາກໍເລີຍລົງເຟສ. ພໍລົງເຟສໄປປຶບ ຄົນລະທີ່ອັນສົ່ງເງິນມາຄັ້ງແລກ ແມ່ນຄົນບໍ່ຮູ້ຈັກກັນ 500,000 ກີບ ເຂົ້າໃນບັນຊີຂ້າພະເຈົ້າ. ແລ້ວກໍຕໍ່ມາແມ່ນໝູ່ສົ່ງມາຜູ້ລະລ້ານ ຜູ້ລະ 500,000 200,000 300,000 100,000 ຈົນຂ້າພະເຈົ້າເກັບເງິນໄດ້ຮອດ ເປັນເງິນສົດເດ້ ປະມານ 18 ລ້ານ ພາຍໃນ 3-4 ມື້. ແລ້ວກໍຫຼັງຈາກນັ້ນ ກໍມີຜູ້ອື່ນສົ່ງທາງເຟສບຸກວ່າ ອ້າຍເອົາເຄື່ອງນຸ່ງເກົ່າບໍ່ ເຄື່ອງນຸ່ງມືສອງເອົາບໍ່ ອ້າຍເຮົາມີເຄື່ອງນຸ່ງໃໝ່. ກໍເລີ່ມແລ້ວບາດນີ້ ຜູ້ນັ້ນກໍວ່າເຮືອນຢູ່ໃສ ຊິເອົາໄປສົ່ງ ຂັບລົດມາສົ່ງກັນ ຈົນໄດ້ຫ້ອງເຮືອນໜຶ່ງ ກະໃສ່ລົດອັນຮຸນໄດກະບະໄດ້ສອງຄັນເນາະ ມີອັນຫຼັກສູງໆນະ. ແລ້ວກໍມີທັງຄົນຮູ້ຈັກກັນ ບໍ່ຮູ້ຈັກກັນ ມີເຄື່ອງນຸ່ງແດ່ ອາຫານແດ່ເນາະ ມີນ້ຳແດ່ ແລ້ວກໍມີຈົກ ຊ້ອນ ສຽມ ຄາດຄົບຊຸດ. ຂ້າພະເຈົ້າກໍໄດ້ຮັບເງິນຈາກ ນອກຈາກນັ້ນມີໝູ່ອີກຄົນໜຶ່ງ ຊຶ່ງເຄີຍເປັນພັນລະຍາຂອງທູດລາວຢູ່ອົດສະຕາລີ. ກະຕິດຕໍ່ຫາໝູ່ລຸ້ນດຽວກັນ ທີ່ຮຽນລຸ້ນດຽວກັນນີ້ແຫຼະ ຢູ່ອົດສະຕາລີ ກະລະດົມກັນມາ ກະຂ້າພະເຈົ້າໄດ້ຮັບເງິນຈາກເຂົາເຈົ້າໂອນມາທາງ Western Union ໄດ້ 6,698,000 ກີບ. ແລ້ວກະມີທັງໝູ່ຄູ່ລຸ້ນອ້າຍລຸ້ນໝູ່ຈາກປະເທດຝຣັ່ງ ຈາກປະເທດຝຣັ່ງນີ້ໄດ້ປະມານ 3 ລ້ານປາຍ ແລ້ວກະມີຈາກອາເມລິກາຈຳນວນໜຶ່ງ. ອັນນີ້ກະລວມທັງໝົດລະຫັ້ນນະ ໄດ້ 24 ລ້ານບໍ ປະມານນີ້ແຫຼະ ທີ່ຕົວເລກ ແຕ່ປາຍມັນຂ້າພະເຈົ້າບໍ່ຈື່. ແລະເງິນຈຳນວນນັ້ນກໍໄດ້ແບ່ງເປັນເງິນສົດ ເງິນສົດເອົາໄປມອບໃຫ້ແຂວງ ແລະຈຳນວນໜຶ່ງກໍໄປຊື້ ຊຶ່ງມີບົດລາຍງານສົ່ງໃຫ້ໝູ່ລຽບຮ້ອຍແລ້ວເນາະ. ລວມທັງໝົດທີ່ຂ້າພະເຈົ້າລະດົມໄດ້ຊຸດນີ້ ທັງເງິນສົດ ທັງຊື້ເຄື່ອງ ກໍຕົກປະມານ 40 ກວ່າລ້ານ. ແລະອີກອັນໜຶ່ງແມ່ນ ຂ້າພະເຈົ້າໄດ້ຮັບແຮງບັນດານໃຈຈາກຄອບຄົວການນຳອີກຄອບຄົວໜຶ່ງ ຢາກໃຫ້ເຮັດແນວໃດໃຫ້ມີອາສາສະໝັກຈາກນະຄອນຫຼວງບໍ່ລົງໄປຊ່ອຍເພິ່ນຫັ້ນນະ. ຂ້າພະເຈົ້າກໍຕິດຕໍ່ໄປຍັງແຂວງ ໂດຍສະເພາະຕິດຕໍ່ໄປຫາຍານາງແສງມະນີນີ້ແຫຼະ ນາງແສງມະນີເມຍ ພັນລະຍາຂອງທ່ານນາງວິຍະເກດນີ້ ຊຶ່ງເພິ່ນປັກຫຼັກຊ່ວຍເຫຼືອຢູ່ພຸ້ນແລ້ວ. ເຈົ້າ. ພໍດີທ່ານນາງວິຍະເກດກໍເລີຍແນະນຳວ່າໃຫ້ໂທຫາຮອງເລຂາພັກແຂວງ ຕິດຕໍ່ເພິ່ນ ເພິ່ນກໍແລ້ວ ບໍ່ພໍແລ້ວ ອາສາສະໝັກໄທເຮົາກໍມີພໍຢູ່ຈຳນວນໜຶ່ງ. ໂອ້ ບັດສຸດທ້າຍບໍ່ແມ່ນເດ້ລະ ສອງມື້ຕໍ່ມາ 8 ໂມງເຄິ່ງກາງຄືນນະ ໂທມາວ່າ ດຣ ສົມມາວັນ ໃຫ້ເຈົ້າຊອກອາສາສະໝັກມາດ່ວນ ຄະນະພວກເຮົາຍັງຕ້ອງການຫຼາຍວ່າຊັ້ນ. ການນຳແຂວງເຂົາວ່າເຮົາເຫັນດີແລ້ວ. ເຮົາກໍໄດ້ຕົກໃຈ ບາດນີ້ເຮັດແນວໃດ ກໍໂທຫາຜູ້ເພິ່ນສະເໜີເຮົາມາ. ເພິ່ນກໍບອກວ່າຊອກຄົນບໍ່ໄດ້ເດ້ນີ້ ຊິເຮັດຈັ່ງໃດວ່າຊັ້ນ. ນ້ອງຊອກຊະ. ຂ້າພະເຈົ້າກໍຕັດສິນໃຈລົງເຟສບຸກອີກ ຂໍອາສາສະໝັກ. ໃຜກໍໄດ້ທີ່ເປັນອາສາສະໝັກ ຢາກໄປຊ່ວຍວຽກຢູ່ແຂວງອັດຕະປື. ຄຳວ່າອາສາສະໝັກຈະບໍ່ມີເງິນໃຫ້. ແມ່ນ ແມ່ນດ້ວຍໃຈ. ແມ່ນ. ໂອ້ຍ ວຶດດຽວ ບໍ່ຮອດສອງມື້ ແລ້ວກໍໂທໄປຫາອັນນ່າ ອຳນວຍການໂຮງຮຽນສັບພະວິຊາແດ່. ອຳນວຍການໂຮງຮຽນກົດໝາຍແດ່. ເພິ່ນກໍປະສານໃຫ້ ແລ້ວກໍເຂົາເຈົ້າຕິດຕໍ່ມາທັນທີເນາະ. ເຂົາເຈົ້າຕິດຕໍ່ມາທັນທີ ອັນນັ້ນກໍເປັນເລື່ອງດີ. ທີ່ຈິງເຂົາເຈົ້າປະສານມາ ເຂົາເຈົ້າໄດ້ 60 ກວ່າຄົນ ເຮົາຕ້ອງການແຕ່ 30 ຄົນ. ໂອ້ ເພາະວ່າກະເອົາລົດເມຄັນໜຶ່ງພໍ. ແລ້ວບັນຫາໜຶ່ງອີກກໍ ສິ່ງທີ່ບໍ່ໜ້າເຊື່ອກໍຄືມັນຕ້ອງເຊື່ອ. ຂ້າພະເຈົ້າຊິເອົາເງິນໃສລະບາດນີ້ ມູນຄ່າທີ່ຊ່ວຍເຫຼືອເຂົາເຈົ້າຫັ້ນນະ. ຕ້ອງເປັນເງິນແຮ່ຖົງໃຫ້ເຈົ້າໄດ້ຈຳນວນເນາະ. ເວລາເຈັບເປັນມາ ເວລາຫິວມາ ຢາກຊື້ອັນນັ້ນກິນກະທັນຫັນ. ແມ່ນ ຊື້ໃສ ເງິນຕິດຕົວ. ຂ້າພະເຈົ້າກໍໄລ່ມາຕົກ 20 ລ້ານບາດນີ້. ຈັກຄົນ? ຫ້ວຍ 30 ຄົນຫັ້ນແຫຼະ. ມັນຄ່າກິນເວລາເດີນທາງເດ້. ຖືກແລ້ວ. ຄ່າກິນເວລາມາເດ້. ແມ່ນລະ ບໍ່ຫຼາຍກໍໜ້ອຍ. ແຕ່ມື້ກິນໄປນີ້ນະ ສາມຄາບນີ້ ແມ່ນລະ ໝົດເກືອບ 3 ລ້ານແລ້ວເດ້. ຫັ້ນນະ ມັນບໍ່ຕ້ອງຄິດເນາະ. ເຮົາເລີຍໄປຄິດວ່າເຮົາຊິເຮັດຈັ່ງໃດ. ເປັນແຕ່ບຸນເປັນເພິ່ງບຸນ ເຮົາໄດ້ຕິດຕໍ່ ເຮົາໄດ້ຮູ້ຈັກກັບຫຼາຍຜູ້ຫຼາຍຄົນ. ທັງຄອບຄົວການນຳແດ່. ອັນໜຶ່ງທີ່ຂ້າພະເຈົ້າພູມໃຈ ຂ້າພະເຈົ້າຕົກໄປຄອບຄົວການນຳຄຶ່ງສູນກາງແນວ ເພິ່ນໄດ້ໃຫ້ 10 ລ້ານ. ໂອ້ ອັນນີ້ເປັນເລື່ອງທີ່ຂ້າພະເຈົ້າຄິດບໍ່ເຖິງ. ໂອ້ ເພາະຂ້າພະເຈົ້າຜູ້ດຽວໂດດໆຫັ້ນນະ ບໍ່ແມ່ນອົງກອນ. ສູນກາງແນວກໍເປັນອົງກອນ ອົງການຂອງພັກຂອງລັດເຮົາເນາະ. ແມ່ນແລ້ວ ແມ່ນແລ້ວ. ເພິ່ນຄິດວ່າເພິ່ນຕ້ອງໄດ້ເຊື່ອໝັ້ນ ເພິ່ນກໍເລີຍໃຫ້ 10 ລ້ານ. ຂ້າພະເຈົ້າກໍລະດົມຜູ້ອື່ນອີກ ກໍໄດ້ຈາກຄອບຄົວການນຳອີກສາມສີ່ທ່ານ ຜູ້ລະລ້ານ 2 ລ້ານ. ແລ້ວກໍແມ່ບົວຫອມກໍໄປລະດົມຊ່ອຍ. ໄດ້ຕື່ມອີກ ທັງໝົດໄດ້ຕື່ມປະມານ 18 ລ້ານ. ໂອ້ ແລ້ວກະທັງແມ່ບົວຫອມເພິ່ນກະໄດ້ຂໍລົດຈາກແມ່ຈິດປະສົງ ບໍລິສັດຈິດປະສົງຍອດນິຍົມ. ໂອ້ ເພິ່ນກະໃຈບຸນເອົາແທ້ເອົາວ່າ. ເພິ່ນກະໃຫ້ລົດເມຄັນໜຶ່ງ. ໂອ້ ສຳລັບໄປຮັບໄປສົ່ງ. ອັນນີ້ກໍເປັນເລື່ອງດີ ອຳນວຍຄວາມສະດວກເດີນທາງ. ແລ້ວກໍໄດ້ ຫຼັງຈາກນັ້ນ ໂອ້ ໄດ້ຄົບເບິດແລ້ວ ເຮົາກໍລາຍງານທຸກພາກສ່ວນວ່າເຮົາຕຽມເງິນພ້ອມແລ້ວ ຕຽມອຸປະກອນພ້ອມແລ້ວ. ບັດນີ້ກໍຕິດຕໍ່ຫາພະເຖລານຸເຖລະ ຜູ້ເພິ່ນຊິໄປນຳ ມີໃຜແດ່. ກໍພໍດີໄດ້ລວມແລ້ວພວກເຮົາມີທັງລົດເມ ທັງລົດກະບະ ພໍໄປນຳກັນປຶບ ລົດຫົກຄັນ ກໍເຮົາບໍ່ໄດ້ລືມ ນ້ຳຍັງຖ້ວມກ່ອນເຮົາຊິຮອດອັດຕະປື ຍັງມີແຂວງໜຶ່ງທີ່ໄພພິບັດໜັກ. ໂອ້ ກໍຄືແຂວງຄຳມ່ວນ ເຮົາຈະຜ່ານໄປອັດຕະປື. ແມ່ນລະ ມີແຂວງຄຳມ່ວນ ເຮົາຕ້ອງຜ່ານຄຳມ່ວນ. ແຂວງຄຳມ່ວນນີ້ແມ່ນເມືອງມະຫາໄຊ ເມືອງອັນນ່າ ຍົມມະລາດ ແລ້ວກໍເມືອງບົວລະພາ ເສຍຫາຍໜັກ. ເຮົາກໍເລີຍຕັດສິນໃຈວ່າ ຈັ່ງໃດກໍຢ່າ ອັດຕະປືຄົນຊ່ວຍແລ້ວລະ ຂໍເອົາຄຳມ່ວນກ່ອນ. ໄປແວ່ຫ້ອງວ່າການຄຳມ່ວນ ຫ້ອງວ່າການແຂວງ ເອົາລົງຫັ້ນສອງຄັນລົດ. ກັບມູນຄ່າຂອງອາຈານ 20 ລ້ານ ຂອງເຮົາກໍລະມູນຄ່າ 29 ລ້ານ. ນີ້ເປັນເລື່ອງທີ່ພູມໃຈ ເຮົາໄດ້ຊ່ວຍແຂວງຄຳມ່ວນ ກ່ອນຊິໄປຮອດອັດຕະປື. ບັດນີ້ຢາກມາເວົ້າເຖິງອາສາສະໝັກ 30 ຄົນທີ່ໄປນຳນີ້. ເຈົ້າ. ເຂົາເຈົ້າກໍກະຕືລືລົ້ນແທ້ໆເນາະ. ສົມກັບເຂົາເປັນໄວໜຸ່ມ. ເພາະວ່າເຂົາບໍ່ໄດ້ຄິດອີ່ຫຍັງງໍ່ຫຽງ ພໍໄປຮອດແຂວງປຶບ ອັນໜຶ່ງທີ່ວ່າເວລາເດີນທາງນີ້ ທັງການນຳແຂວງໄດ້ໃຫ້ເລຂາຊາວໜຸ່ມແຂວງກັບຄະນະຊາວໜຸ່ມແຂວງຕິດຕໍ່ຫາທຸກໄລຍະການເດີນທາງ ວ່າຮອດໃສແລ້ວ ເວລາໃດຊິຮອດ. ພວກເຮົາຮອດອັດຕະປື 12 ໂມງກາງຄືນ ອອກວຽງຈັນ 5 ໂມງເຊົ້າ ຍ້ອນສະພາບເສັ້ນທາງ ແລ້ວກໍຝົນຕົກໜັກ. ແມ່ນ ບາງຈຸດ. ແມ່ນ. ພໍໄປຮອດ 12 ໂມງກາງຄືນຫັ້ນ ອ້າຍນ້ອງກໍເກັບເຄື່ອງລົງ ເຖິງຊິເມື່ອຍອຶດ ນ້ອງຢາກເກັບເຄື່ອງລົງໝົດ ໄປກອງໄວ້ໜ້າຫ້ອງວ່າການ. ອັນໜຶ່ງທີ່ໜ້າພູມໃຈ ແຂວງຕ້ອນຮັບ ໄປກິນເຂົ້າກ່ອນ ທັງນີ້ແຕ່ງວ່າເຂົ້າຖ້າເດ້ ບໍ່ກິນບໍ່ໄດ້ ເພາະເພິ່ນສັ່ງ. ແມ່ນ. ແຕ່ເຮົາກໍເລີຍດີໃຈ ໃນການນຳເພິ່ນກໍເອົາໃຈໃສ່ພວກເຮົາ ເຮົາກໍໄປກິນເຂົ້າ ແລ້ວກໍພາອ້າຍນ້ອງໄປນອນ. ນອນເພິ່ນກໍໃຫ້ນອນຢູ່ຫ້ອງວ່າການ. ທີ່ຈິງເຮົາກໍກຽມເຄື່ອງໄດ້ ມີເຕັນ ບ່ອນຢູ່ບ່ອນນອນຄົບໝົດ. ຄິດວ່າຊິບໍ່ໄປລົບກວນໃຜລະ. ບໍ່ ຊິບໍ່ໄປລົບກວນໃຜລະ. ກຸມຕົນເອງກ່ອນ. ໂຮງແຮມຈັນທະປັນຍາສະໜັບສະໜູນທຸກກິດ ບໍ່ວ່າຊິເປັນຜ້າປູ ຜ້າເຊັດໜ້າ ແລ້ວກໍໝູ່ຢູ່ອົດສະຕາລີຝາກເຕັນໃຫ້ 30 ເຕັນ. ໂອ້ ຝາກເງິນມາ 5 ລ້ານກີບ ຊື້ເຕັນ. ນາງໜູໆ ອັນນີ້ເປັນເລື່ອງທີ່ພູມໃຈ ຫຼາຍຄົນປະກອບໃຫ້ເຮົາ. ເປັນເລື່ອງ ພໍໄປຮອດອັດຕະປືປຶບ ນອນຕື່ນເຊົ້າມາ 6 ໂມງເຊົ້າ 6 ໂມງເຄິ່ງກິນເຂົ້າ ແລ້ວກະໄດ້ຮັບການແນະນຳຈາກເລຂາຊາວໜຸ່ມແຂວງ ຄະນະຊາວໜຸ່ມແຂວງ ເຈົ້າ ບອກວ່າມື້ນີ້ຕ້ອງໄປຂົນເຄື່ອງຢູ່ສະໂມສອນ. ອໍ ເອົາກຳລັງຊາວໜຸ່ມໄປ ເອົາກຳລັງຊາວໜຸ່ມໄປລະ ບໍ່ທັນໄດ້ພັກຊ້ຳ ເຂົາເຈົ້າຍັງເມື່ອຍຢູ່ ໄປເຮັດເບິດມື້. ຄ່ຳ ມ້ຽນຊ່າງ ຂ້າພະເຈົ້າໄປສັງເກດສະພາບຊ່າງ ກໍເຫັນຢູ່ວ່າຂໍ້ຫຍຸ້ງຍາກ ຂໍ້ຫຍຸ້ງຍາກຍ້ອນຫຍັງ? ເພາະວ່າເຄື່ອງມາແຕ່ລະບ່ອນບໍ່ໄດ້ຈັດແຍກມາ ບໍ່ໄດ້ຈັດແຍກມາ ວ່າປົນມາເລີຍ ປົນມາເລີຍ. ບັດນີ້ລົດມາເທື່ອລະ 30 ຄັນເນາະ ມາຕໍ່ເນື່ອງ ມາຕໍ່ເນື່ອງ ເພາະວ່າ ເທື່ອລະ 20 ຄັນ ເພາະວ່າບໍ່ໄດ້ນັດໝາຍກັນມາບາດດຽວ. ແມ່ນ ແລະຫຼາຍຄົນກໍແບບວ່າ ໂອ້ຍ ເຄື່ອງເປັນຫຍັງບໍ່ມ້ຽນ? ເຮົາຕ້ອງເຂົ້າໃຈວ່າມັນບໍ່ງ່າຍໃນສະຖານະການທີ່ສັບສົນ. ເຂົ້າໃຈ ບາງຄົນກໍໄປໂຈມຕີວ່າເອົາເຄື່ອງມາລະຊະ ມັນບໍ່ແມ່ນ ມັນຕ້ອງເຂົ້າໃຈກຳລັງແຮງຄົນມີຈັກຄົນ. ແມ່ນແລ້ວ ເຖິງວ່າຊິມີກຳລັງແຮງ 1000 ຄົນກໍບໍ່ ແມ່ນແລ້ວ ຖ້າເອົາໄປມ້ຽນ ເອົາໄປກອງຢູ່ໃນຊ່າງຊື່ໆ ອັນຂອງເນົ່າຂອງບູດຂອງຫຍັງ ມັນກໍມາປົນກັນຢູ່ຫັ້ນ ກັບເຄື່ອງມັນກໍປົນກັນ. ແມ່ນ ຕ້ອງຊະກ່ອນລະເພື່ອຫຍັງ? ເພື່ອວ່າຊິໄດ້ມີກຳລັງມ້ຽນໃໝ່ຕ່າງຫາກ. ແມ່ນ ເຮົາໄປເຫັນ ເພິ່ນກໍມ້ຽນໄດ໋ ເຄື່ອງນຸ່ງຫັ້ນຢາກວ່າ 80-90 ເປີເຊັນແມ່ນເຄື່ອງນຸ່ງ. ໂອ້ ນ້ຳມີປະມານ 15 ເປີເຊັນ. ໂອ້ ອາຫານນັ້ນທີ່ຂ້າພະເຈົ້າເຫັນແມ່ນໝີ່ ໂອ້ ເນາະ ແມ່ນລະຂອງແຫ້ງ ແມ່ນນົມ ເປັນປອງປາ ປອງປາ ເປັນຂະໜົມ ເປັນຂະໜົມ ຖືກແລ້ວ. ສ່ວນວ່າແຟັບສະບູຫັ້ນບໍ່ຄ່ອຍເຫັນປານໃດ. ຫຼືວ່າເບິ່ງຂ້າມ ບໍ່ຫຼາຍນະ ບໍ່ໄດ້ເບິ່ງຂ້າມ ບໍ່ຫຼາຍ. ບັດນີ້ເຂົາເຈົ້າເບິ່ງທັງສອງຊັ້ນເດ້. ບໍ່ ຜູ້ທີ່ໄປຊ່ວຍນະເບິ່ງຂ້າມບໍ? ລືມຄືຕົວນີ້ບໍ? ອາດຊິແມ່ນ ຊ່າງນະ ທັງຊັ້ນລຸ່ມຊັ້ນເທິງເຕັມໝົດ. ຂ້າພະເຈົ້າໄດ້ລົງໄປເບິດກັບອ້າຍນ້ອງ ແລະເຂົາເຈົ້າຂົນກັນ. ມື້ນັ້ນເຫັນເພິ່ນເອົາກຳລັງມາ ບໍ່ແມ່ນແນວໃດ ພັນກວ່າຄົນ ມີທັງທະຫານ ທັງຊາວບ້ານ ທັງນັກສຶກສາຈາກ ມຂ ມຂ ຄືມະຫາວິທະຍາໄລສະຫວັນນະເຂດ ມຈ ກໍມະຫາວິທະຍາໄລຈຳປາສັກ ກໍປຸ້ມລຸມກັນ ຄະນະຊາວໜຸ່ມເຂົາຈະເຮັດ ເຂົາເຈົ້າບໍ່ໄດ້ຮູ້. ຮອດໂມງກິນເຂົ້າ ພວກເສີບອາຫານຕ່າງຫາກ ໝາຍຄວາມວ່າມີແມ່ຄົວແຕ່ງກິນ ຫໍ່ໄປ ເຂົາເຈົ້າຮອດໂມງແລ້ວ ໄດ້ 12 ໂມງ ເຂົາເຈົ້າສັ່ງສັນຍານຢຸດ. ແມ່ນ ກິນເຂົ້າຫໍ່ໃຜຫໍ່ມັນ. ແມ່ນ ແທນທີ່ເຂົາເຈົ້າຊິພັກ ບໍ່ໄດ້ພັກເດ້ ກິນນ້ຳແລ້ວ ສະຫຼຸບແລ້ວເຂົາເຈົ້າພັກຜ່ອນມີແຕ່ 30 ນາທີ ແລ້ວເຂົາເຈົ້າກໍເຮັດຕໍ່ ກໍຄືອາຫານຍ່ອຍໜ້ອຍໜຶ່ງ. ແມ່ນລະ ນີ້ຄືນ້ຳໃຈຂອງຊາວໜຸ່ມ. ໂອ້ໂຫ ສົມເຂົາເຈົ້າເປັນອາສາສະໝັກ ອາສາສະໝັກແທ້ໆ. ໂອ້ໂຫ ມີແຕ່ພວກດຽວທີ່ເຂົາເຈົ້າບໍ່ເມື່ອຍຫຼາຍ ກໍຄືນັ່ງແຍກເຄື່ອງ ແມ່ນຊາວບ້ານ ອັນນີ້ມັນເຄື່ອງຜູ້ຍິງ ອັນນີ້ມັນເຄື່ອງຜູ້ຊາຍ ອັນນີ້ມັນເຄື່ອງເດັກນ້ອຍ ເຂົາເຈົ້າຊິແຍກອອກເປັນກອງເປັນກອງ ແລ້ວເຂົາເຈົ້າຊິເກັບມັນ ບໍ່ໄດ້ແບກ ບໍ່ໄດ້ຍໍ ບໍ່ໄດ້ຍົກ ແມ່ນລະ ມີແຕ່ວ່າເຂົາແຍກໆໆ ເຂົາເຈົ້ານັ່ງ ພວກຜູ້ຍິງ ກໍຄືວຽກເບົາ. ໂອ້ ເຂົາເຈົ້າເຮັດໄດ້ດີຫຼາຍ. ແລ້ວຊາວໜຸ່ມເຮົາເດີນທາງໄປນີ້ ອັນກຳນົດຈັກມື້ລະ? ເຮົາໃຫ້ເຂົາເຈົ້າໄປ 10 ມື້. ຕັ້ງແຕ່ເດີນທາງມື້ໃດ? ເດີນທາງໄປກໍວັນທີ 13 ມື້ສຸດທ້າຍເນາະ ເຮົາໄປວັນທີ 2. ແມ່ນບໍ່? ແມ່ນ. ແລ້ວບັດນີ້ຫັ້ນ ກໍເຮົາຊິໄດ້ສົ່ງໄປອີກບໍ່ ຫຼືວ່າກຳລັງເຮົາຍັງພໍແລ້ວ? ອັນນີ້ຕ້ອງລໍຖ້າຄຳເຫັນຂອງການນຳແຂວງກ່ອນ ວ່າພໍຫຼືບໍ່ພໍ ພໍຫຼືບໍ່ພໍ. ຂ້າພະເຈົ້າຊິລົງໄປຮັບເຂົາເຈົ້າວັນທີ 11 ຄືນມາ. ເຈົ້າ ຖ້າສົມມຸດວ່າທາງການນຳເພິ່ນຕ້ອງການໃຫ້ຊ່ວຍຕໍ່ ຂ້າພະເຈົ້າກໍຊິໄດ້ຖາມນ້ອງໆ ຖາມລູກຫຼານກ່ອນວ່າ ພວກເຈົ້າຊິຢູ່ຕໍ່ບໍ່ ຫຼືຊິເມືອ? ຄັນມີຜູ້ຢູ່ຕໍ່ກໍຢູ່ຕໍ່ ຄັນມີຜູ້ຊິເມືອກໍສົ່ງເມືອ. ກໍມີແຕ່ວ່າກັບຂຶ້ນມາເບິ່ງວຽກກ່ອນ ແລ້ວກໍໄປໃໝ່ກໍໄດ້ອີກເນາະ. ແຕ່ວ່າບັດນີ້ການໄປມັນຕ້ອງໃຊ້ເງິນເດ້ເນາະ ຂ້າພະເຈົ້າກໍຊິໄດ້ລະດົມເງິນໃໝ່ ລະດົມເງິນໃໝ່. ຖືກແລ້ວ ຖືກແລ້ວ ວ່າໃຜແດ່ຊິສະໜັບສະໜູນ ມັນບໍ່ແມ່ນງ່າຍໆເນາະ. ແລ້ວກໍລົດເດ້ ຄັນແມ່ຈິດປະສົງເພິ່ນຍັງເປັນອັນ ແນ່ນອນ ເພິ່ນຍັງ ອາສາສະໝັກ ເພິ່ນຍັງຊິເປັນກຳລັງແຮງ ເຮົາກໍຊິຍອມມືນຳເພິ່ນ ເພິ່ນຍັງຊິເປັນກຳລັງແຮງໃຫ້ຢູ່ ເພາະວ່າຍັງບໍ່ແລ້ວ ຍັງບໍ່ເສັດສິ້ນເທື່ອ. ເຮົາບໍ່ເຄີຍເຫັນເພິ່ນຈັກເທື່ອດອກ ມີແຕ່ໂທລະສັບຫາ ເພິ່ນກໍບອກວ່າ ບໍ່ເປັນຫຍັງລູກ ແມ່ຊິຊ່ອຍສຸດຂີດ. ອັນນີ້ຄືຈິດໃຈຂອງແມ່ຈິດປະສົງ ບໍລິສັດຈິດປະສົງຍອດນິຍົມ ທີ່ເພິ່ນຢາກສະໜັບສະໜູນພວກເຮົາ. ປັດຈຸບັນນີ້ດີໃຈນຳອັນໜຶ່ງ ຄືທາງເມືອງເພິ່ນກໍໄດ້ຮີບໂຮມປະຊາຊົນມາຢູ່ເປັນຈຸດລະ ບໍ່ໄດ້ກະຈັດກະຈາຍຄືສະໄໝກ່ອນ. ດຽວນີ້ເພິ່ນຈັດສັນສະຖານທີ່ໄດ້ແລ້ວ. ແມ່ນລະ ກໍຄ່ອຍໆເຂົ້າມາ ຄ່ອຍໆເຂົ້າມາ ຈົນເອີ້ນວ່າ 01 02 ຮອດ 06. ເວລາເຮົາໄປແຈກຢາຍກໍຊິງ່າຍ ໄປຢ້ຽມຢາມກໍຊິງ່າຍ ໄປໃຫ້ກຳລັງໃຈກໍຊິງ່າຍ. ແມ່ນລະ ຜູ້ໃດຊິໄປຕໍ່ໄປນີ້ກໍຊິສະດວກ ເພາະວ່າປະຊາຊົນຢູ່ສູນແລ້ວ. ແຕ່ວ່າອັນຢາກໃຫ້ເອົາໄປນີ້ສ່ວນຫຼາຍເນາະ ເຮົາຢາກເນັ້ນເລື່ອງ ບໍ່ເນັ້ນເຄື່ອງນຸ່ງລະ ເຮົາຢາກໃຫ້ເນັ້ນເລື່ອງ ໂອ້ ເຂົ້າປາອາຫານນີ້ນະ. ໂຕມັນໃຊ້ ມັນຊິໄປປູກຜັກຢູ່ໃສຈັ່ງຊີ້ນະ. ແມ່ນແລ້ວ ແມ່ນແລ້ວ ຊິໄປຫາປາຢູ່ໃສຈັ່ງຊີ້. ດີແທ້ກໍປາແຫ້ງຫັ້ນນະ ຢາກໃຫ້ມີປາແຫ້ງ. ແມ່ນໆ ເພາະວ່າອັນນີ້ໃຊ້ໄວ້ດົນ. ແມ່ນ ໄຂ່ຫັ້ນມັນບໍ່ແມ່ນໄຂ່ໃໝ່ໆເດ້ ໄຂ່ເຄັມບໍ່ຈັ່ງຊີ້ນະ. ມັນຊິດີ ເຂົາເຈົ້າໄດ້ກິນດົນເດ້. ແມ່ນ ແມ່ນບໍ່ລະ? ນອກຈາກໝີ່ແລ້ວຫັ້ນນະ ແລ້ວກໍມີອັນອື່ນອີກເນາະ ແຟັບ ສະບູ ຢາສີຟັນຈັ່ງຊີ້ນະ ຢາສະຜົມ ຢາສະຜົມ ເຄື່ອງໃຊ້ ເປັນຄຣີມ ເປັນຫຍັງທາ ກັນຟືນ ກັນຍຸງກໍມີ ກັນຍຸງກໍດີ. ອັນສຳຄັນທີ່ໄລ່ເວົ້າມານີ້ຄືຄຣີມ ຄືຢານີ້ນະ ແມ່ນ ເຊັ່ນວ່າຢາຮັກສາພະຍາດຜິວໜັງ ຜິວໜັງ ເກີດຕຸ່ມຄັນຈັ່ງຊີ້ນະ ຢາແດງຈັ່ງຊີ້ ຢາແກ້ປວດຫົວບໍ ທີ່ວ່າຈະເປັນໄປໄດ້ ອັນນີ້ກໍເປັນເລື່ອງດີ. ຂ້າພະເຈົ້າຄິດວ່າມັນຊິຊ່ວຍເຂົາເຈົ້າໄດ້ຫຼາຍຂຶ້ນ. ຜ່ານມາຫັ້ນມີຫຼາຍຄົນໄປຊ່ວຍຫັ້ນ ສ່ວນຫຼາຍແມ່ນເຄື່ອງນຸ່ງ ໃຜກໍເອົາເຄື່ອງນຸ່ງ ໃຜກໍເອົາເຄື່ອງນຸ່ງໄປ ຢ້ານມັນສະເດັດນີ້ມັນລົ້ນເດ້ ຢູ່ໃນສາງ ເຂົາເຈົ້າເຫັນມັນລົ້ນ. ບັດນີ້ເຄື່ອງນຸ່ງຫັ້ນນະ ໃຊ້ຈັກປີກໍຍັງບໍ່ເບິດຢູ່ແລ້ວ. ແລ້ວກໍມີຜ້າຫົ່ມກໍຫຼາຍ ຂ້າພະເຈົ້າກໍເຫັນຫຼາຍຜ້າຫົ່ມ ເພິ່ນກໍເລີ່ມທະຍອຍໃຫ້ ແຕ່ຜ່ານມາເພິ່ນບໍ່ໄດ້ເອົາໃຫ້ຫຼາຍ ຍ້ອນຫຍັງຮູ້ບໍ່? ຍ້ອນວ່າ ສະຖານທີ່ ສະຖານທີ່ພັກເຊົາມັນບໍ່ທັນມີ ຍັງບໍ່ມີ ເຕັນໜຶ່ງຢູ່ຫ້າຫົກຄອບຄົວ ຫ້ອງໜຶ່ງຢູ່ຫ້າຫົກຄອບຄົວ ຊິໄປຢູ່ຈັ່ງໃດ? ແມ່ນ ວິດຖ່າຍກໍຍັງບໍ່ມີຕອນນັ້ນ ດຽວນີ້ກໍເລີ່ມ ເພິ່ນກໍເລີ່ມປຸກບ່ອນຢູ່ແລ້ວ ເປັນເຕັນໃຫ້ພັກຊົ່ວຄາວ ໃຫ້ພັກຊົ່ວຄາວ ແລ້ວຫ້ອງນ້ຳກໍເລີ່ມມີຫຼາຍແລ້ວ ເລີ່ມມີຂຶ້ນແລ້ວ ໃຊ່ໄໝ? ມັນກໍຊິຄ່ອຍດີຂຶ້ນ. ໃນເມື່ອວ່າທ່ານຕັດສິນໃຈໄດ້ປະກອບສ່ວນແບບນີ້ແລ້ວ ໂດຍສ່ວນຕົວເນາະ ກໍບໍ່ຕ້ອງຖາມຄວາມຮູ້ສຶກດອກວ່າເຮົາອີ່ມບຸນຢູ່ແລ້ວ ອີ່ມໃຈຢູ່ແລ້ວເນາະ ແຕ່ວ່າຈຸດຫຼັກໆກໍຄື ດຽວນີ້ຖ້າຫາກວ່າມີການຊ່ວຍເຫຼືອກັນໃນເບື້ອງຕົ້ນກັນແລ້ວເນາະ ຢາກຈະໃຫ້ທ່ານໄດ້ຝາກເຖິງທ່ານຜູ້ຊົມໄດ້ວ່າ ຫຼັງຈາກມີການຟື້ນຟູເນາະ ຫຼືວ່າທາງການຊ່ວຍເຫຼືອນີ້ຍັງສືບຕໍ່ຢູ່ບໍ່ ຫຼືວ່າຊິຢຸດພຽງເທົ່ານີ້ເນາະ ກໍຢາກໃຫ້ແຈ້ງໃຫ້ທ່ານຜູ້ຊົມເຮົາຊາບ ເພາະວ່າທ່ານກໍໄດ້ເດີນທາງໄປເຫັນຕົວຈິງມາແລ້ວ. ຂ້າພະເຈົ້າຄິດວ່າ ການຟື້ນຟູຊີວິດການເປັນຢູ່ນີ້ ເດືອນໜຶ່ງສອງເດືອນບໍ່ໄດ້ ປີໜຶ່ງບໍ່ໄດ້ ຂີ້ຮ້າຍສຸດມັນ 3 ປີ. ໃນໄລຍະແຕ່ນີ້ຫາ 3 ປີນີ້ ເຮົາຊິຊ່ວຍຫຍັງຊາວບ້ານ? ເຮົາຄິດວ່າອັນຈຳເປັນກໍຄືເຄື່ອງໃຊ້ສອຍໃນຄົວເຮືອນ ຄືວິໄລເວົ້າມາ ເຄື່ອງປຸງແຕ່ງອາຫານ ຖ້ວຍຊາມຈານບ່ວງເສຍເບິດເດ້ເນາະ ໝໍ້ແຫງແຕກກະໂພະເສຍເບິດໄປກັບສາຍນ້ຳ. ອັນນີ້ຢາກໃຫ້ຄິດ ແລ້ວກະຖ້າເປັນໄປໄດ້ກໍຄືຂ້າພະເຈົ້າວ່າເຄື່ອງໃຊ້ປະຈຳວັນ ແລ້ວກະຢາປົວພະຍາດ ຢາປົວພະຍາດນີ້ເອົາໄປພື້ນຖານເນາະ ອັນຈຳເປັນດອກ ບໍ່ແມ່ນວ່າຢາຕ້ານເຊື້ອ ອັນນີ້ຢາຕ້ານເຊື້ອກໍແມ່ນໜ້າທີ່ຂອງໂຮງໝໍ ທ່ານໝໍຕ້ອງໄດ້ວາງເນາະ ອັນຢາພື້ນຖານ ຄຣີມທາພະຍາດຜິວໜັງຈັ່ງຊີ້ບໍ ຢາແດງຈັ່ງຊີ້ນະ ພວກຢາເຈັບຫົວ. ອັນໜຶ່ງທີ່ໜ້າຄິດຕໍ່ໄປນີ້ກໍຄືວ່າ ເຂົາເຈົ້າຊິໄປຫາກິນເດ້ ມັນຈົກຊ້ວນສຽມນີ້ອັນສຳຄັນອີກເນາະ ເພື່ອວ່າຊິຊ່ວຍ ຖ້າວ່າພວກທ່ານຊິຊ່ວຍໃນໄລຍະຕໍ່ໄປຫັ້ນ ກໍເນັ້ນເລື່ອງອາຫານນີ້ແຫຼະ ເລື່ອງເຄື່ອງນຸ່ງກະຢຸດກ່ອນກໍດີ. ເພາະມັນກະ ລາຍການພວກເຮົາກະທ້າຍລາຍການນີ້ເນາະ ຢາກໃຫ້ທ່ານໄດ້ຂໍຂອບໃຈພາກສ່ວນທີ່ໄດ້ຮ່ວມມືກັບທາງພາກສ່ວນຂອງທ່ານເນາະ ແລ້ວກະເປັນກຳລັງໃຈໃຫ້ແກ່ທາງພີ່ນ້ອງເມືອງສະໜາມໄຊ ແຂວງອັດຕະປືເຮົາເລີຍ ຂໍເຊີນ. ກ່ອນອື່ນຂ້າພະເຈົ້າກໍຕ້ອງຂໍຂອບໃຈນຳຄອບຄົວການນຳທີ່ເຊື່ອໝັ້ນໃຫ້ຂ້າພະເຈົ້າ ໂດຍທີ່ບໍ່ໄດ້ສັງກັດຢູ່ໃນອົງກອນໃດ ໄດ້ໄປຊ່ວຍເຫຼືອຊາວບ້ານ. ຂໍຂອບໃຈນຳເພື່ອນສະຫາຍຈາກອະດີດນັກຮຽນນັກສຶກສາອຸດົມວຽງຈັນ ລຸ້ນສິ້ນສຸດສົກຮຽນປີ 79-80 ທັງໝົດ ບໍ່ວ່າຊິຢູ່ລາວ ຢູ່ຕ່າງປະເທດ ເຊັ່ນ ອົດສະຕາລີ, ຝຣັ່ງ, ອາເມລິກາ ແມ່ນໄດ້ຝາກເງິນມາຊ່ວຍເຫຼືອໃຫ້ຂ້າພະເຈົ້າໄດ້ນຳໄປຮອດໄປເຖິງຊາວບ້ານ. ແລ້ວກໍອີກຢ່າງໜຶ່ງກໍຕ້ອງຂໍຂອບໃຈນຳຜູ້ໃຈບຸນທັງນະຄອນຫຼວງ ບໍ່ວ່າຊິເປັນແມ່ບົວຫອມ ຜູ້ເປັນໜ່ວຍງານຫຼັກໃນການປະສານງານໃຫ້ຂ້າພະເຈົ້າ. ນອກຈາກນັ້ນກໍມີສະຫາຍທີ່ຂ້າພະເຈົ້າເລົ່າມາ ມີສະຫາຍປະກາສິດ ຈັນທະປັນຍາ, ສະຫາຍທອງສະຫວັນ ສຸລິຍະມາດ, ສະຫາຍວຽງທອງ, ສະຫາຍຮອງສາດສະດາຈານບຸນທົບ, ສະຫາຍຮອງສາດສະດາຈານຟອງສະໝຸດ ແລະ ສະຫາຍເຮົາອື່ນໆ ທີ່ຂ້າພະເຈົ້າບໍ່ໄດ້ເອີ່ຍນາມ ກໍບໍ່ຕ້ອງເສຍໃຈ. ໃຈຂອງພວກທ່ານຢູ່ນຳຂ້າພະເຈົ້າໝົດແລ້ວ ແມ່ນໄດ້ຮ່ວມແຮງຮ່ວມໃຈກັນໝົດ. ອີກອັນໜຶ່ງ ທ້າຍນີ້ຂ້າພະເຈົ້າຂໍນະມັດສະການ ຂໍຂອບໃຈພະອາຈານບຸນທະວີ ປະສິດທິຈັກ ເຊິ່ງເປັນຫົວເຮືອຫຼັກແຫຼ່ງໃຫ້ຂ້າພະເຈົ້າ ແລ້ວກະໄດ້ໃຫ້ຂ້າພະເຈົ້າໄດ້ເຮັດທຸກສິ່ງທຸກຢ່າງໃນການທຳບຸນຄັ້ງນີ້. ຂໍຂອບໃຈນ້ອງສີມີໄຊ ໄອ້ຄຳຍວດ ຊຶ່ງເປັນຂາເຊຍຫຼັກແຫຼ່ງທີ່ລະດົມເງິນໃຫ້ຂ້າພະເຈົ້າໃນຄັ້ງນີ້ ໄດ້ເຮັດທຸກສິ່ງທຸກຢ່າງເພື່ອພີ່ນ້ອງຊາວອັດຕະປືຂອງພວກເຮົາ ແລະ ຂ້າພະເຈົ້າກໍໄດ້ໄປເຖິງ ໄປຮອດ ໄດ້ຮັບການຕ້ອນຮັບຈາກການນຳລະດັບຮອງເລຂາພັກແຂວງ, ຫົວໜ້າຫ້ອງວ່າການແຂວງ, ເລຂາຊາວໜຸ່ມ ແລະ ຄະນະຊາວໜຸ່ມ, ຕະຫຼອດເຖິງທຸກພາກສ່ວນ, ຕະຫຼອດເຖິງສະຫະພັນແມ່ຍິງທີ່ໄດ້ເອົາໃຈໃສ່ ແລະ ກະໃຫ້ຄວາມຮ່ວມມືແນະນຳໃຫ້ອາສາສະໝັກຂ້າພະເຈົ້າທີ່ຮ່ວມມືກັນໃນຄັ້ງນີ້ 30 ຄົນນັ້ນໄດ້ລົງໄປເຮັດວຽກ. ແລະ ກະອັນໜຶ່ງທີ່ຂ້າພະເຈົ້າພູມໃຈ ຄືການນຳແຂວງໄດ້ໃຫ້ຄວາມເຊື່ອໃຈໄວ້ວາງໃຈໃຫ້ໄປແຕ່ງກິນ ເພື່ອໃຫ້ຫຼາຍຄົນນັ້ນໄດ້ກິນອາຫານທັນເວລາ. ອັນນີ້ແມ່ນເລື່ອງທີ່ພວກເຮົາຮ່ວມແຮງຮ່ວມໃຈກັນທັງໝົດ. ຄັນຍ້ອນຂ້າພະເຈົ້າຜູ້ດຽວກໍບໍ່ສາມາດຊິເຮັດໄດ້ ຄັນບໍ່ໄດ້ຮັບຄວາມຮ່ວມໄມ້ຮ່ວມມືຈາກຫຼາຍທ່ານ ຈາກທຸກໆທ່ານ. ໃນອະນາຄົດ ຂ້າພະເຈົ້າຍັງຈະສືບຕໍ່ສ້າງຄວາມດີນີ້ຕໍ່ໄປ ເພາະມັນແມ່ນພາລະກິດຂອງພວກເຮົາ. ລາວເຮົາບໍ່ຊ່ວຍເຮົາ ໃຜຊິມາຊ່ວຍເຮົາ? ການຊ່ວຍເຫຼືອຈາກພາຍນອກແມ່ນອີກປັດໄຈໜຶ່ງ, ແຕ່ການຊ່ວຍເຫຼືອຈາກພາຍໃນແມ່ນພະລັງແຮງ, ແມ່ນກຳລັງແຮງອັນກ້າແກ່ນຂອງເຮົາທັງໝົດ ທີ່ຈະເຮັດໃຫ້ປະເທດຊາດຂອງພວກເຮົາຍືນຍົງ, ທີ່ຈະເຮັດໃຫ້ພວກເຮົາໄດ້ເຮັດ. ບໍ່ແມ່ນແຕ່ພັກລັດຖະບານຈະເປັນຜູ້ເຮັດ, ເຮົາຈະຕ້ອງຊ່ວຍເພິ່ນຢ່າງໜຶ່ງ. ຖ້າເຮົາບໍ່ເປັນກຳລັງແຮງໃຫ້ພັກລັດຖະບານແລ້ວ, ໃຜຊິເປັນກຳລັງແຮງໃນການພັດທະນາ, ໃນການສ້າງສາປະເທດຊາດ? ຂ້າພະເຈົ້າຂໍຂອບໃຈ, ຂໍຂອບໃຈຫຼາຍໆ. ທ່ານຜູ້ຊົມທີ່ເຄົາລົບ, ທີ່ສົນທະນາຜ່ານໄປກໍແມ່ນກ່ຽວກັນກັບຈິດໃຈ ຫຼືວ່າກຳລັງໃຈຂອງປະຊາຊົນຊາວລາວຂອງພວກເຮົາທົ່ວທັງປະເທດ ແລະ ກໍນອກຈາກນັ້ນກໍຢູ່ຕ່າງປະເທດອີກ. ການປະກອບສ່ວນພວກເຮົາຈະບົ່ງບອກບໍ່ໄດ້ດອກວ່າຈະໃຫ້ຫຼາຍໃຫ້ໜ້ອຍ ຫຼືວ່າຈະເອົາເທົ່າໃດ. ມັນຂຶ້ນກັບເຮົາ 1 ກີບ 10 ກີບ 20 ກີບ ຖ້າມາໂຮມກັນແລ້ວເປັນກຳລັງກ້ອນໃຫຍ່ໆຂຶ້ນມາໄດ້. ອັນນີ້ແຫຼະເຂົາຮ້ອງວ່າລາວຊ່ວຍລາວ. ການເຮັດຄວາມດີນີ້ເຮົາຕ້ອງເຮັດແບບໃດ? ເຮົາຕ້ອງເລີ່ມໄປຫຼາຍບາດດຽວບໍ່ ຫຼືວ່າໜ້ອຍບາດດຽວ? ເຮົາໄດ້ຟັງມາແລ້ວວ່າເຮົາບໍ່ຕ້ອງເລີ່ມຫຼາຍ. ເຮົາພຽງແຕ່ວ່າເຮົາເລີ່ມ ໜຶ່ງ ຫຼື ໜຶ່ງໃຈເຮົາກ່ອນ, ສອງມາກໍເອົາໃຈຜູ້ອື່ນ, ສາມມາເອົາໃຈກ່ອນ ແລະ ຈະມາຈຶ່ງເປັນຊັບສິນໄດ້. ຊັບສິນມາຕາມຫຼັງ, ຖ້າວ່າໃຈມາກ່ອນ ຮັບຮອງວ່າຊັບສິນມາແນ່ນອນເນາະ. ຂໍຂອບໃຈທ່ານອີກຄັ້ງໜຶ່ງ. ຂໍຂອບໃຈຫຼາຍໆ. ເຈົ້າ. ຕາມລາຍການພວກເຮົາກໍຕ້ອງຂໍຂອບໃຈທຸກໆພາກສ່ວນທີ່ເປັນກຳລັງໃຈສົ່ງໄປທີ່ສະໜາມໄຊ ແຂວງອັດຕະປື, ຊຶ່ງກໍແມ່ນວ່າຕອນນີ້ກຳລັງແຮງໃຈກຳລັງຫຼັ່ງໄຫຼກັນໄປຕະຫຼອດ ແລະ ກໍຕ້ອງຂໍຊົມເຊີຍບັນດາອາສາສະໝັກຊາວໜຸ່ມຂອງພວກເຮົາ, ບໍ່ວ່າຈະຢູ່ນະຄອນຫຼວງ ຫຼືວ່າຕ່າງແຂວງ, ທຸກໆທ່ານເປັນກຳລັງແຮງຂອງປະເທດຊາດນັ້ນເອງ. ສຳລັບມື້ນີ້ ຂ້າພະເຈົ້າທັງສອງຕ້ອງຂໍລາໄປກ່ອນ. ພົບກັນໃໝ່ກັບລາຍການພິເສດໄດ້ໃໝ່. ສະບາຍດີ. ຖິ້ມກັນເດີ ພີ່ນ້ອງລາວ ໃຫ້ໂຮມກັນເຂົ້າ ບໍ່ວ່າເຈົ້າຈະຢູ່ໃສ ຢ່າຖິ້ມກັນເດີ ຢ່າລືມໄຫຼ ສາມັກຄີກັນໄວ້ ສົ່ງພະລັງຄວາມຫ່ວງໃຍ ໂອບກອດຫົວໃຈເປື້ອນຕົມ.